ສະບາຍດີປີໃໝ່ ພ.ສ. 2568 ສະບາຍດີທ່ານຜູ້ຊົມ, ເຊິ່ງມື້ນີ້ທາງທີມຂ່າວໂທລະພາບນະຄອນຫຼວງວຽງຈັນຂອງພວກເຮົາ ຈະນຳພາທ່ານຜູ້ຊົມມາຕິດຕາມພາບບັນຍາກາດການຫົດສົງນ້ຳພະພຸດທະຮູບຢູ່ຕາມວັດວາອາຮາມຕ່າງໆ ໃນຂອບເຂດນະຄອນຫຼວງວຽງຈັນ. ເຊິ່ງກໍເຫັນໄດ້ວ່າມີມວນຊົນນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ຕ່າງກໍພາກັນນຳເອົານ້ຳອົບນ້ຳຫອມ ເພື່ອມາຫົດສົງພະພຸດທະຮູບຕາມວັດຕ່າງໆ ແລະ ຮ່ວມກັນຜູກຂໍ້ຕໍ່ແຂນກັບຄູບາອາຈານ ເພື່ອເປັນການຮັບໂຊກຮັບໄຊໃນປີໃໝ່ນີ້ຢ່າງເປັນຂະບວນຄຶກຄື້ນມ່ວນຊື່ນ. ນີ້ກໍສະແດງໃຫ້ເຫັນເຖິງການຮັກສາໄດ້ຮີດຄອງປະເພນີອັນດີງາມຂອງຊາດລາວເຮົາ ທີ່ໄດ້ມີການສືບທອດກັນມາແຕ່ບູຮານນະການ. ເຊິ່ງພາບບັນຍາກາດຈະເປັນແນວໃດນັ້ນ, ເຮົາໄປຕິດຕາມຮັບຊົມພ້ອມກັນ. ມື້ທີສອງຂອງການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568 ກົງກັບມື້ສັງຂານເນົ່າ ທີ່ນະຄອນຫຼວງວຽງຈັນ ກໍເຫັນໄດ້ວ່າມີບັນຍາກາດຄຶກຄື້ນມ່ວນຊື່ນ, ມີມວນຊົນທົ່ວທຸກສາລະທິດ, ລວມທັງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ກໍໄດ້ພາກັນກະກຽມປຸງແຕ່ງນ້ຳອົບນ້ຳຫອມ ເພື່ອນຳໄປຫົດສົງພະພຸດທະຮູບຢູ່ຕາມວັດວາອາຮາມຕ່າງໆ ທີ່ເຄີຍປະຕິບັດກັນມາແຕ່ບູຮານນະການ ຖືກຕ້ອງຕາມຮີດຄອງປະເພນີອັນດີງາມຂອງຊາດລາວເຮົາ ແລະ ເຫັນໄດ້ເຖິງຄວາມເບີກບານມ່ວນຊື່ນລື່ນເລີງ ເນື່ອງໃນໂອກາດການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568 ໃນປີນີ້ ເຫັນໄດ້ວ່າຢູ່ຕາມວັດວາອາຮາມຕ່າງໆ ໃນຂອບເຂດນະຄອນຫຼວງວຽງຈັນຂອງພວກເຮົາ ແມ່ນມີບັນຍາກາດຄຶກຄື້ນມ່ວນຊື່ນເປັນຢ່າງດີຂອງມວນຊົນ. ໃນນັ້ນ ບັນຍາກາດຕາມສະຖານທີ່ວັດວາອາຮາມຫຼາຍແຫ່ງ ກໍເຕັມໄປດ້ວຍມວນຊົນທີ່ມາຈາກທົ່ວທຸກສາລະທິດ ທີ່ໄດ້ພາກັນນຳເອົານ້ຳທີ່ສະອາດເຂົ້າໄປຫົດສົງຄູບາອາຈານ ແລະ ກະກຽມນ້ຳອົບນ້ຳຫອມ ເພື່ອໄປຫົດສົງພະພຸດທະຮູບ ແລະ ຜູກຂໍ້ຕໍ່ແຂນກັບຄູບາອາຈານ ຕາມຮີດ 12 ຄອງ 14 ທີ່ເຄີຍປະຕິບັດກັນມາ, ທັງເປັນການຖືໂອກາດດັ່ງກ່າວເພື່ອຂໍພອນ ແລະ ເປັນສິລິມຸງຄຸນແກ່ຕົນເອງ ແລະ ຄອບຄົວ ໃຫ້ມີແຕ່ຄວາມສຸກໂຊກດີ, ມີສຸຂະພາບແຂງແຮງ, ມີຄວາມສຸກໃນຊີວິດ ແລະ ຄອບຄົວຕະຫຼອດໄປ. ຄວາມໝາຍຂອງການສົງນ້ຳພະ ຄືການຫົດນ້ຳ ຫຼື ການອາບນ້ຳພະພຸດທະຮູບດ້ວຍນ້ຳທີ່ສະອາດ, ຫອມ, ເຊັ່ນ ນ້ຳອົບ, ນ້ຳຫອມ ຫຼື ນ້ຳທີ່ລອຍດ້ວຍດອກໄມ້, ເຊິ່ງເປັນພິທີກຳທີ່ສະແດງເຖິງຄວາມເຄົາລົບ, ສັດທາ ແລະ ເປັນການເລີ່ມຕົ້ນປີໃໝ່ລາວດ້ວຍຄວາມເປັນສິລິມຸງຄຸນ. ຕາມຄວາມເຊື່ອທີ່ກ່ຽວຂ້ອງ ແມ່ນເພື່ອເປັນການເສີມສ້າງສິລິມຸງຄຸນແກ່ຊີວິດ. ການສົງນ້ຳພະແມ່ນເຊື່ອກັນວ່າຈະຊ່ວຍຊຳລະລ້າງສິ່ງທີ່ບໍ່ດີ, ຄວາມທຸກໂສກ ແລະ ບາບກຳຕ່າງໆອອກໄປ, ເປັນການນ້ອມນຳລຶກເຖິງຄຳສອນຂອງພະພຸດທະເຈົ້າ ເພື່ອໃຫ້ເຮົາເລີ່ມຕົ້ນປີໃໝ່ດ້ວຍຈິດໃຈບໍລິສຸດ, ມີສະຕິ ແລະ ດຳເນີນຊີວິດໄປຕາມຫຼັກທຳຄຳສອນ, ເສີມບາລະມີ, ຖືເປັນການເຮັດບຸນຢ່າງໜຶ່ງທີ່ເສີມສ້າງພະລັງບວກໃຫ້ກັບຊີວິດ ແລະ ຄອບຄົວທີ່ປະຕິບັດຢ່າງຖືກຕ້ອງ. ການກະກຽມນ້ຳສຳລັບສົງນ້ຳພະ ແມ່ນໃຊ້ນ້ຳສະອາດປະສົມນ້ຳອົບ, ນ້ຳຫອມ, ລອຍດ້ວຍນ້ຳດອກໄມ້, ດອກຄູນ, ດອກດາວເຮືອງ, ດອກມະລິ ຫຼື ດອກໄມ້ອື່ນໆທີ່ມີກິ່ນຫອມ. ຕັ້ງພະພຸດທະຮູບໄວ້ບ່ອນທີ່ສູງ ແລະ ສະອາດ ເຊັ່ນ ໂຕະບູຊາ ຫຼື ໂຕະທີ່ປູດ້ວຍຜ້າຂາວໃນບ້ານ ຫຼື ວັດ. ການສົງນ້ຳພະດ້ວຍຄວາມເຄົາລົບ ຄວນໃຊ້ຂັນນ້ອຍໆ ຕັກນ້ຳແລ້ວຫົດໃສ່ພະພຸດທະຮູບຢ່າງເບົາໆ, ໂດຍສະເພາະແມ່ນບໍລິເວນພະຫັດ ຫຼື ບ່າ. ຫາກຢູ່ໃນວັດ ມີການຫົດສົງນ້ຳພະພຸດທະຮູບແບບຫຼໍ່ ຫຼື ອົງໃຫຍ່, ໃຫ້ຫົດສົງນ້ຳຕາມຈຸດທີ່ກຳນົດໄວ້, ຕັ້ງຈິດອະທິຖານ, ກ່າວຄຳຂໍຂະມາ ແລະ ອະທິຖານໃຫ້ຊີວິດມີແຕ່ສິ່ງດີໆເຂົ້າມາ. ບໍ່ຄວນເທນ້ຳລົງໃສ່ໂດຍກົງໃສ່ສຽນພະ, ເພາະຖືວ່າເປັນການບໍ່ເຄົາລົບຕາມຄະຕິຄວາມເຊື່ອ. ການສົງນ້ຳພະບໍ່ແມ່ນພຽງແຕ່ເປັນພິທີກຳທາງສາສະໜາ, ແຕ່ເປັນການສ້າງຄວາມສະຫງົບໃນຈິດໃຈ ແລະ ເປັນການເລີ່ມຕົ້ນໃໝ່ຢ່າງມີຄວາມໝາຍ ໃນໄລຍະເທດສະການບຸນປີໃໝ່ລາວເທົ່ານັ້ນ. ເຖິງຢ່າງໃດກໍຕາມ, ໃນການສະເຫຼີມສະຫຼອງບຸນປີໃໝ່ລາວ ຖືເປັນເອກະລັກທີ່ໂດດເດັ່ນສະເພາະຕົວ ແລະ ເປັນສິ່ງທີ່ພາກພູມໃຈຂອງຄົນລາວທັງຊາດ. ດັ່ງນັ້ນ, ປະຊາຊົນລາວບັນດາເຜົ່າກໍຄືລູກຫຼານ ຈົ່ງພ້ອມພາກັນປົກປັກຮັກສາຮີດຄອງປະເພນີອັນດີງາມດັ່ງກ່າວໄວ້ຊົ່ວການລະນານ ແລະ ສ້າງຄວາມເບີກບານມ່ວນຊື່ນ, ຮ່ວມກັນຮັກສາໄດ້ຄວາມສະຫງົບປອດໄພ, ສົ່ງເສີມບຸນດັ່ງກ່າວໃຫ້ເປັນສິ່ງທີ່ດຶງດູດນັກທ່ອງທ່ຽວໃຫ້ເຂົ້າມາທ່ຽວປະເທດເຮົານັບມື້ຫຼາຍຂຶ້ນ.